ດາວນໍ ຍໍຕົງຈົວແຫ່ງຊາດ ຍໍຕົວ ຍໍແຂວງຊຽງຂວາງ ເກົາອີເກົາອອກເກົາ ລຸມມົງ ເມືອງແອເຕີ ເມືອງແອມເບລ. ເມື່ອວັນທີ 29 ຕອນເຊົ້າຂອງມື້ວານນີ້ ຢູ່ທີ່ແຂວງຊຽງຂວາງ ໄດ້ຍິນຂ່າວເປັນປະໂທກປະທາຍ ມີຜູ້ຊາຍຄົນໜຶ່ງລັກພາໂຕຜູ້ຍິງສາວຂອງຄົນອື່ນ ຫວັງວ່າຈະເອົາໄປເປັນເມຍຂອງໂຕເອງ. ຜູ້ຍິງຄົນນັ້ນກໍບໍ່ພໍອົກພໍໃຈ ບໍ່ມັກບໍ່ຮັກ. ຫຼັງຈາກນັ້ນແລ້ວ ຜູ້ຊາຍຄົນນັ້ນກໍພາໝູ່ພາຄູ່ມາດຶງມາຈັບມາລາກຂຶ້ນລົດຂຶ້ນລາງ ໄປມັດໄປຂັງໄວ້ໃນເຮືອນຂອງໂຕເອງ ຫວັງວ່າຈະເອົາເປັນລູກເປັນເມຍ. ມຶງກໍຕາຍອຶດຕາຍຫິວ ຕາຍອຶດຕາຍຢາກ. ຜູ້ສາວຄົນໂສດບັກຫຼາຍໆ ມີເຕັມບ້ານເຕັມເມືອງ ຢູ່ແຂວງໃດເມືອງໃດກໍມີ ທົ່ວລາວທົ່ວປະເທດທົ່ວໂລກ ບໍ່ອຶດບໍ່ຢາກ ໄປເອົາເຮັດຫຍັງແຟນຂອງຄົນອື່ນ. ເບິ່ງຜູ້ຊາຍຂອງຜູ້ທີ່ເປັນແຟນ ແມ່ນໄຫ້ເປັນປະໂທປະທາຍ ໄຫ້ເລາະບ້ານເລາະເມືອງ ໄຫ້ເປັນກະຊືບກະຊາບ. ຫຼົງເງົາກູ ຍໍກະຕື ກູຈິເປົາເອີຍ ໝູອາຈິລໍ ໝູອາຈິກູກະຈິເປົາເອີຍ ກູຈິມົວປີຈົງລະເອີຍ. ຍໍກະຕື ກູລູກກ້ອຍ ຫຼົງເງົາ ໝູອາຈິກູກະຈິເປົາ ກູຈິມົວປີລໍລໍຈົງເອີຍ. ເຮັດກາຍເກີກາແດນ ເຮັດແບບນີ້ຖືວ່າຖືກຂູດຮີດຂົ່ມເຫງລັງແກຜູ້ຍິງທີ່ບໍ່ມັກບໍ່ຮັກ ກໍພາກັນຈັບກັນກຸມຂຶ້ນລົດຂຶ້ນລາງ ໄປມັດໄປຂັງໄວ້ໃນເຮືອນຂອງໂຕເອງ. ເຮັດແບບນີ້ມັນບໍ່ດີຕໍ່ແກ່ສັງຄົມ ມັນບໍ່ຖືກຕ້ອງຕາມລະບຽບກົດໝາຍບ້ານເມືອງ. ເຖິງວ່າຈະເປັນຮີດຄອງປະເພນີຂອງອ້າຍນ້ອງເຜົ່າມົ້ງຂອງພວກເຮົາ ແຕ່ວ່າສະໄໝນີ້ກໍຄວນປົດປ່ອຍ ຫຼືຈະເປັນລົບລ້າງກັນແລ້ວ. ຄົນໃດທີ່ເຂົາມັກເຂົາຮັກ ກໍຈັ່ງເອົາໄປເວົ້ານຳພໍ່ນຳແມ່ ເຮັດຖືກຕ້ອງຕາມລະບຽບກົດໝາຍ ເຮັດຕາມຮີດຕາມຄອງກົດໝາຍບ້ານເມືອງຂອງພວກເຮົາ ຈັ່ງເອົາໄປໄດ້. ບໍ່ແມ່ນວ່າເຫັນຢູ່ໃສກໍຈິຈັບຈິດຶງ ຈິຂູດຮີດຂົ່ມເຫງ ຈິລັງແກຜູ້ຍິງ ຈິຈັບຈິລາກຈິຖູ ໄປຂຶ້ນລົດຂຶ້ນລາງ ພາກັນຈັບກັນກຸມ ໄປມັດໄປຂັງໄວ້ໃນເຮືອນຂອງຕົວເອງ ຫວັງວ່າຈະເອົາເປັນລູກເປັນເມຍ. ຄົນໂສດກໍບັກມີບັກຫຼາຍໆ ເຕັມບ້ານເຕັມເມືອງ ຜູ້ຊາຍກໍມີບັກເອເອ ເຕັມບ້ານເຕັມເມືອງ ບໍ່ອຶດບໍ່ຢາກ. ຄົນທີ່ເຂົາມັກເຂົາຮັກ ເຂົາພ້ອມພຽງຮຽງໜ້າ ເຂົາຕິດອົກຕິດໃຈເຮົາ ຈັ່ງເອົາເປັນເມຍເປັນຜົວກັນໄດ້. ສະນັ້ນແລ້ວຕ້ອງໄປເວົ້ານຳພໍ່ນຳແມ່ຢ່າງເປັນທາງການຢ່າງດີ ໃຫ້ມັນເຮັດຖືກຕ້ອງຕາມລະບຽບກົດໝາຍບ້ານເມືອງ ມັນຈັ່ງຈົບຈັ່ງງາມຕໍ່ແກ່ສັງຄົມ ມັນຈັ່ງສືບທອດໃຫ້ລູກໆຫຼານໆ ກົດໝາຍບ້ານເມືອງຂອງພວກເຮົາ ມັນຈັ່ງຢູ່ເຢັນເປັນສຸກ ໃຫ້ຖືກຕ້ອງໝົດທຸກທີ່ທຸກທາງ ຈັ່ງເອົາກັນໄດ້. ບໍ່ແມ່ນວ່າເຫັນຢູ່ໃສກໍຈະໄປມັດໄປລາກ ໄປດຶງໄປກຸມ ເຂົາບໍ່ພໍອົກພໍໃຈ ຫວັງວ່າຈະເປັນລູກເປັນເມຍຂອງຕົວເອງ ກໍແມ່ນດຶງແມ່ນລາກຂຶ້ນລົດຂຶ້ນລາງ ແມ່ນຈັບກຸມເອົາໄປ ພາໂຕໄປແບບນີ້. ເຮັດແບບນີ້ມັນບໍ່ເປັນຫູເປັນຕາຕໍ່ຜູ້ເລັກຜູ້ນ້ອຍ ຫຼືວ່າລູກໆຫຼານໆ ຜູ້ຈະເກີດໃໝ່ໃຫຍ່ລຸນ ທີ່ສືບທອດເຮົາມາ. ເຖິງຢ່າງໃດກໍຝາກເຕືອນນຳບັນດາພໍ່ແມ່ພີ່ນ້ອງປະຊາຊົນທົ່ວປວງຊົນ ບໍ່ວ່າຈະເປັນອ້າຍນ້ອງເຜົ່າມົ້ງ ຫຼືຈະເປັນອ້າຍນ້ອງຊົນເຜົ່າກະມຸ ບໍ່ວ່າແຕ່ຄົນລາວຂອງພວກເຮົາ ຜູ້ໃດທີ່ບໍ່ພໍອົກພໍໃຈເປັນເມຍຂອງຕົວເອງ ບໍ່ຕ້ອງມັດຕ້ອງລາກ ບໍ່ຕ້ອງຈັບຕ້ອງກຸມໄປແບບນີ້. ຜູ້ໃດທີ່ເຂົ້າອົກເຂົ້າໃຈ ລົມກັນມາເປັນຊູ້ເປັນແຟນແລ້ວ ຖືກອົກຖືກໃຈກັນໝົດທຸກສິ່ງທຸກຢ່າງ ເບືອນໄດ້ຍອດເຍາະນີ້ແລ້ວ ຈັ່ງໄດ້ຢາລະກຳບຣະເດ ເດີພໍ່ແມ່ພີ່ນ້ອງທົ່ວປວງຊົນ. ຝາກເຕືອນພຽງສ່ຳນີ້. ທີ່ນີ້ສະຖານີວິທະຍຸກະຈາຍສຽງ ກະຈາຍສຽງຈາກແຂວງຊຽງຂວາງ ສຳລັບຂ່າວພາກນີ້ຈະສິ້ນສຸດລົງພຽງເທົ່ານີ້. ຕໍ່ໄປເຊີນຜູ້ຊາຍທີ່ຈັບກຸມຜູ້ຍິງອ່ານຕໍ່. ສະບາຍດີ. ຈົບຂ່າວ. ຖ້າຜູ້ໃດເປັນຕັງຊົງ ໄຂມັນ ຄວາມດັນ ເຈັບຫົວ ວິນຫົວ ປວດຮາກ ຫຼັກລື່ນ ກິນຊີ້ນງົວຊີ້ນຄວາຍບໍ່ໄດ້ ຫາຍໃຈເມື່ອຍ ຫາຍໃຈບໍ່ອີ່ມ ນອນບໍ່ຢາກຫຼັບດີ ເຮັດໃຫ້ເຮົາຫງຸດຫງິດ ແລ້ວກໍເຈັບງ່ອນ ຈ່ອງໃສ່ຄິ້ວ ເວລານອນຄືຕົກງ່ອນ ໄຂມັນຫຸ້ມຫົວໃຈ ໄຂມັນຫຸ້ມຕັບ ໄຂມັນຫຼອດເລືອດ ໄຂມັນອີ່ມະຫິດ ແມ່ນສາມາດເອົາໄປກິນໄດ້ ຖົງໜຶ່ງ 95 ພັນ. ຈົບຂ່າວ.